ເຊີຍເນາະ ເກັ່ງເນາະ. ລຳບາກເລີຍທາງເຂົ້າບ້ານເຈົ້າເນາະ. ເອົາລະ ໃຫ້ກຳລັງໃຈເຂົານະພີ່ນ້ອງເນາະ. ແກ້ໄມ້ບັກໃຫຍ່. ໂອ້ ເອົາ ໃຫ້ກຳລັງໃຈ ເອົາ ໃຫ້ກຳລັງໃຈເດີ. ສຸດຍອດເລີຍເນາະ. ສູບຢານີ້ປຸກບໍ່ລຸກຕະຫຼອດໄດ້ກາງຄືນໄດ້ແມ່ນບໍ່? 46 ໂລເນາະ ສອບໜຶ່ງ ເຮັດສອບທີສອງ. ຄັບ ທັກທາຍສະບາຍດີ FC ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກະຊິເດີນທາງໄປບ້ານກອກນະພີ່ນ້ອງ ທີ່ເມືອງເຊໂປນ ແຂວງສະຫວັນນະເຂດ. ເດີນທາງຮອດກະຄ່ຳແລ້ວ ຍາມແລງໆແລ້ວພີ່ນ້ອງ 4 ໂມງປາຍກວ່າໆນະ. ພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລະກະວິຖີຊາວບ້ານເນາະ. ໝູ່ບ້ານເຂດນີ້ກະເປັນໝູ່ບ້ານທີ່ລຽບຕາມພູເຂົາ ລຽບຕາມພູເຂົາໄດ໋ພີ່ນ້ອງເອີຍ ອ້ອມລ້ອມດ້ວຍພູເຂົາ 360 ອົງສາເນາະ. ໝູ່ບ້ານເຂດນີ້ກະເປັນໝູ່ບ້ານທີ່ສະຫງົບ ໝູ່ບ້ານລຶກລັບ ເສັ້ນທາງກະຖືກຕັດຂາດຈາກໂລກພາຍນອກເນາະ ແຕ່ກະຍັງໄຄໂຊກດີ ຍັງມີໄຟຟ້າ ມີສັນຍານອິນເຕີເນັດ ໝູ່ບ້ານກອກເນາະ. ດຽວເຮົາມາຕິດຕາມຊົມກັນເນາະ. ແຕ່ວ່າມື້ນີ້ກະໂຊກດີທີ່ມັນແດດແດ່ ກະເຮັດໃຫ້ສະພາບແວດລ້ອມອາກາດກະແຕກຕ່າງຈາກມື້ກ່ອນນະ. ມາມື້ນີ້ເນາະ ມາຕາມຫາສາວນວນ ພີ່ນ້ອງຊິເຫັນຫຼືບໍ່ເນາະ. FC ຂໍມາກະຫຼາຍໆເນາະ. ນີ້ເສັ້ນທາງນີ້ມັນຈະຍາກນຳແມ່ນ້ຳເຊບັງຫຽງນີ້ ລະດູແລ້ງນີ້ພໍຍ່າງໄປມາໄດ້ ແຕ່ລົດເຂົາເຈົ້າກະກ້າຂ້າມ ບາງຄົນລົດໄຖນານີ້ຂ້າມຢູ່ພີ່ນ້ອງເອີຍ. ລົດໄຖນານີ້ເນາະ ໃນມຸມ 360 ອົງສານະ ເຕັມໄປດ້ວຍພູເຂົາງາມ ວິວທຳມະຊາດນີ້ ວິວພັນລ້ານ ສຸດຍອດອະລັງການພີ່ນ້ອງ. ການສັນຈອນໄປມາດ້ວຍການຂ້າມນ້ຳ ມານີ້ລະຈະແກ້ເສື້ອຜ້າ ຫຼືວ່າຊົງອອກນະ ຖ້າຢ້ານມັນເປະນະພີ່ນ້ອງ. ໄດ້ພີ່ນ້ອງເອີຍເນາະ. ເຂດນີ້ເປັນເຂດຈຸດຊຸມຈຽງຕູບ ຫຼືວ່າຕາແສງຈຽງຕູບເນາະ. ຕໍ່ໄປນີ້ພີ່ນ້ອງເນາະ ລົດຈັກມໍເຕີໄຊນີ້ ເຂົາເຈົ້າຈະມາຈອດປະໄວ້ນີ້ພີ່ນ້ອງ ນີ້ເນາະ. ມາກັບນັ້ນເນາະ ມາກັບຈານແກ້ວວິໄລເຂີຍໂຕ້ຍ. ມື້ນີ້ພຸ້ນ ເພິ່ນກະເດີນດົນມາໄກໄດ໋ ມາແຕ່ເມືອງນອງພີ່ນ້ອງ ເພິ່ນຊິມາຮອດພີ້ເນາະພຸ້ນ. ເພິ່ນກະກຳລັງຖ່າຍທຳທຳມະຊາດເນາະ ບັນຍາກາດ ວົງຄົນໄທບ້ານ ບ້ານເນາະ ຄົນໄທບ້ານເນາະ. ໂດຍ ດຽວໄປກັນເລີຍພີ່ນ້ອງທຸກຄົນເດີ. ໄດ້ ເຮົາຊິໄປທາງໃດ? ແກ້ຊົງເຈົ້າເນາະ ແກ້ຊົງເດ້ ບໍ່ແກ້ບໍ່ໄດ້ເດ້ເປະ ມັນຈະເລິກລົງໄປເລື້ອຍໆ ພີ່ນ້ອງເອີຍ. ຜູ້ຊາວບ້ານເຂົາເຈົ້າກຳລັງຊິຂ້າມນ້ຳມານະ. ນ້ຳນີ້ເຢັນພີ່ນ້ອງ ເຕັມດ້ວຍຫີນໄດ໋ ຜູ້ເລີຈະກໍ່ຫັ້ນກໍ່ນີ້ນີ້ສະດວກສະບາຍ. ດຽວເຮົາຂ້າມໄປກ່ອນທຸກຄົນ ໃນບໍລິເວນນີ້ນ້ຳຕື້ນເດ້ນະ. ໃຄນະ ເບິ່ງເນາະ. ເອົ້າ ແຕ່ເກົ່າມັນມີຂໍ້ຢູ່ນີ້ລະວະ ເປັນຫຍັງ? ມັນໄຂເບາະບໍ່ໄດ້. ເອົ້າ ແບບມັນນ້ອຍໂພດ ຄືບໍ່ເຫັນເລີຍ. ເບິ່ງດູ ມືເຈົ້າຜູ້ມັນນ້ອຍນະ ມືຂ້ອຍມັນໃຫຍ່. ອາໃຫຍ່ສັ່ງເຮົາ ມັນມາຈອດຢູ່ນີ້ນະ ໄຂບໍ່ໄດ້ບໍ່? ເຈົ້າ ນັ້ນບໍ່ ຢູ່ແລະໃນລາເຍລະ ອີກແລ້ວ. ໂອ້ຍ ກະມາ ມາແຕ່ມາມີ ມາແຕ່ມານາຍ. ໂອ້ຍ ເອີ ເອົາແນວນີ້ ເອົ້າ ບໍ່ໄດ້ຊ່ຳມານີ້. ເອີ ມາມີພີ່ນ້ອງ ມານາຍ ຄິດວ່າລົດລະຊໍຊັ້ນເນາະ. ເອົາໄດ້ນະ ມາແຕ່ບ້ານເລີຍນີ້ນະ ບ້ານນາພຸ້ນ ສາວບ້ານນາ ນັກຮຽນເດ້ ສາວນັກຮຽນນະ ສາວນັກຮຽນພຸ້ນພີ່ນ້ອງ. ເລີ່ມໜາວ ກິນຊົມບໍ່? ໝາກມີນີ້ກິນຊົມໄດ້ເຂດນີ້ລະທຸກຄົນໄດ໋ ໃຊ້ສຳລັບກິນຊົມ. ເຈົ້າຊິໄຂ ແກງເປັນອາຫານໄດ໋. ມັນເປັນອັນເລີຍ ໄຂບໍ່ໄດ້ ລົງມາໄຂ. ຊື່ແນວໃດເຈົ້ານະ? ຮະ? ເອີ ປິ່ນມາພີ້ດູ ຫາ ມັນຈັ່ງເຫັນ. ອໍ ນີ້ໃຫ້ຜູ້ບ່າວຊ່ວຍໜ່ອຍ. ຫຼໍ່ບໍ່ ຊ່ຳນີ້ພໍໃຈບໍ່? ໃຊ່ ເຫັນຄໍເຫັນແຂຫຍັງນີ້ ຍິ້ມໃສ່ນະແມ່ ເຈົ້າກໍໃຫ້ກຳລັງໃຈນະ ລາວຊ່ວຍເຈົ້ານະ. ເນີຍ ມັນເປາະຢູ່ໃນ ເດ້ ໄດ້ແລ້ວ. ໂອ້ ເກັ່ງເນາະໂຕເນາະ. ເຈາະລະ ເຈາະ ເຈາະນະຈູ ເຈາະດອຈູ ໄມ່ແຕະຈູ ໄມ່ຈູດອງກຶ. ມາເຂົ້າໂຮງຮຽນບໍ່ມື້ນີ້? ໂດຍ. ມາ ມາມີນ້ອຍເນາະ ມື້ໜ້າຊິໄປຫຼິ້ນນຳເດີ. ໂດຍ. ວັນໜ້າຊື່ແນວເລີກເກາະ? 25. 25. ຊາວອາ. ຫາ ຫາ ບໍ່ເຫັນລະຫາ. ຫາ ຢູ່ແນວໃດ ຄຸມເຮືອນໃນບ້ານບໍ່ ຫຼືຄຸມເຮືອນຈານ ຈານນັ້ນຫຍັງກໍ ຈານທອງສີບໍ່? ໂດຍ. ຊາວອາ. 25. ໃກ້ເຮືອນສາວເມີນບໍ່? ບໍ່ແພ້ຮອດລົດເນາະ ບາດນີ້ເນາະ ເຮັດແນວໃດບາດນີ້ນະ ເອົາດູ. ໄປ ເມືອບາດນີ້ໄດ້ເນາະ ບາດນີ້ເນາະ ເຫັນລົດ ເຫັນລົດຜູ້ສາວ. ຮະ? ມາຂັບນຳແມ່ນີ້ນະ ຂັບມາໂລດ. ຂັບລົດບໍ່ເປັນ ຂັບມາໄດ້ບໍ່? ເອີ ອາຍພີ່ນ້ອງເອີຍ. ນີ້ໂຕນີ້ ນີ້ ບໍ່ອາຍ. ໂອ້ ແດດພີ່ນ້ອງ ນ້ຳເຊເນາະ. ໂອ້ ລົດເຂົາລຸຍແລ້ວພີ່ນ້ອງ ລົດແລ່ງ ລົດແລ່ງ ລົດເຂົາເຈົ້າກ້າລຸຍ ລົດເຮົານີ້ບໍ່ກ້າລຸຍເນາະ ຖ້າມັນເປັນຫຍັງມາແຫຼະ ຖືວ່າໄປບໍ່ໄດ້ເລີຍພີ່ນ້ອງ. ໂອ້ ລຸຍໄປໄດ້ເສີຍພີ່ນ້ອງ ເກັ່ງອີ່ຫຼີລາວນະ ລຸຍໄດ້ເສີຍພຸ້ນ ເກັ່ງ ເກັ່ງອີ່ຫຼີ ລົດເຂົາເຈົ້ານະ ລິບເຂົາເທົ່າຄວັນນະໂພ. ອໍ ເຕີ ບໍ່ເປັນຫຍັງເສີຍເນາະ ເກັ່ງເນາະ. ໂອ້ ແຮງ ແຮງ ບໍ່ກ້າໄປແທ້ ຈອດປະໄວ້ພີ້ ຢ້ານລົດນັອກນີ້. ໂອ້ ພີ່ນ້ອງ ລາວກ້າລຸຍເສີຍ ມື້ກ່ອນນະເຮົາມາ ລົດນັອກ. ພໍຈຸແລະນີ້ບໍ່? ພໍຈຸແລະ ເອີຍ ເອີຍ ຈ້າແກ້ວນີ້ເດີ ເອີຍ ເອົາບໍ່? ລາວເປັນຕິ ເອົາ ເອົາໃຫ້ລາວນະ ເຈົ້າ ເຈົ້າເອົາໃຫ້ລາວນີ້. ຂອບໃຈ. ຜູ້ນັ້ນກໍບໍ່ໄດ້ ຫາຍກັນເລີຍ. ໂອ້ ຊິພາກັນໄປໃສ? ເອົາໄປ ເອີຍ ເອີ ໂອ້ ລຳບາກເລີຍ ທາງເຂົ້າບ້ານເຈົ້າເນາະ. ເອົາລະ ເອົາລູກໄປນຳນີ້ເນາະ ລູກບໍ່ນີ້? ເອົາເຈົ້າ ຫຼານ. ໂອ້ ລູກໃຫຍ່ມາແລ້ວ ເອົາຜົວມາແລ້ວ. ລູກສາວບໍ່ມີບໍ່ ລູກສາວນະ? ຫາຜູ້ສາວ ພີ່ນ້ອງ ຕາມຫາຜູ້ສາວນີ້ເນາະ ບໍ່ຮູ້ຊິໄດ້ພົບພໍ້ເຂົາເຈົ້າຫຼືບໍ່ນະ ເພາະວ່າເຂົາເຈົ້າລະດູການຍັງຫາແຄມຢູ່ ຊ່ວງນີ້ ເຂົາເຈົ້າຂ້າມນ້ຳ ໃນນີ້ການຂ້າມນ້ຳເຂົາເຈົ້າເນາະ ຫຼືການຍ່າງ ພີ່ນ້ອງເອີຍ. ເອີ ເອີ ໂອ້ຍ ເກືອບລົ້ມເລີຍພີ່ນ້ອງ. ແຕ່ວ່າມາເຂດນີ້ນະ ບໍ່ເລີກກຽມຊິມາເຂດນີ້ ບໍ່ວ່າຊິເດີນໃດເນາະ ລະດູແລ້ງກໍຢ່າ ຕ້ອງກຽມເສື້ອກັນຝົນ ຫຼືວ່າກຽມເສື້ອກັນໜາວມາໄດ້ພີ່ນ້ອງ ອາກາດໜາວ. ເຂົ້າມາເທດສະບານແຕ່ເມືອງເຊໂປນມານີ້ກໍ 75 ກິໂລແມັດພີ່ນ້ອງ. 4 ໂມງປາຍກວ່າໆນີ້ ຕາເວັນໃກ້ຊິລັບຂອບຟ້າແລ້ວເດ້ພີ່ນ້ອງເນາະ. ທີ່ເຮົາແນມເຫັນນີ້ຈະເປັນປ່າມັນຕົ້ນ ນ້ຳປ່າໄຫຼຫຼາກ ເຂດນີ້ມັນໃກ້ເຊບັງຫຽງພີ່ນ້ອງ ແຕ່ວ່າມັນໄຫຼລາດໄປເນາະ ເຮັດໃຫ້ມັນຕົ້ນເຂົາເຈົ້າຍັງມີຢູ່ເນາະ. ບາງຈຳນວນກໍໄປ ນີ້ແຫຼະ ອາຊີບຫຼັກໆເຂົາເຈົ້າກໍຄືການເຮັດໄຮ່ ເຮັດໄຮ່ເຮັດສວນພຸ້ນພີ່ນ້ອງ ພຸ້ນ ຂຶ້ນເທິງພຸ້ນເນາະ ພຸ້ນ ປ່າແຄມ ປ່າມັນ ຫຼືປ່າເຂົ້າເຮັດໄຮ່ຢູ່ເທິງພູ ດັ່ງທີ່ພີ່ນ້ອງຂ້ອຍເຫັນນັ້ນແຫຼະ ຫຼັງບ້ານເຂົາເຈົ້າໄປທາງປ່າດົງພຸ້ນ ພູເຂົາເນາະ. ໄດ້ພີ່ນ້ອງເອີຍ ນີ້ຄືພາບບັນຍາກາດທາງ ເສັ້ນທາງມີແຕ່ຍ່າງນີ້ພີ່ນ້ອງ. ລົດໄຖເຂົາເຈົ້າຈະໄປອີກທາງໜຶ່ງໄດ໋ ລົດໄຖລົດໃຫຍ່ນີ້ຈັກຊິເຂົ້າມາໄດ້ຫຼືບໍ່ນະພີ່ນ້ອງນະ ເພາະວ່າທາງມັນຫ້ອມ. ອາດຈະໄດ້ກໍຊິເຂົ້າມາທາງບ້ານລາກເດ້ພີ່ນ້ອງ ຂ້າມເຊເນາະ. ໃນຍາມແລ້ງໆນີ້ເຂົາເຈົ້າຈະມາຕັກນ້ຳ ມາຕັກນ້ຳໂດຍກະຕຸກເດ້ພີ່ນ້ອງ ເຂົາເຈົ້າຫ້າວເນາະ ອັນຫ້າຍເອົານະ ສາມາດເຮັດນາແຊງໄດ້ເສີຍເນາະ. ບ້ານສວນ ເອີ ຈ້າແກ້ວນີ້ ຈ້າແກ້ວນີ້ ເອົາໃຫ້ລາວແດ່ ລາວຊິເວົ້ານະ ໃຫ້ກຳລັງໃຈເຂົານະພີ່ນ້ອງເນາະ. ກ່ອນຊະນະກ່ອນໄໝ? ບາລາມ ບາລາມ ບາລາມມີຫຍັງເຮີ? ສອງຄົນ ສອງຄົນບໍ່? ງວຍ ເດີໃນ ເດີໃນບໍ່? ເດີເຊບັງຫຽງໃນ ເດີແຕ່ແລະໃນ ເດີໃນລະ. ໂອ້ ຄືວ່ານ້ຳເຊ ບໍ່ແມ່ນເດີ ນ້ຳຫ້ວຍ ນ້ຳພູເຂົາພຸ້ນເນາະ. ດຽວມັນຈະແຫ້ງໄດ້ແຫຼະນ້ຳນີ້ ສະແລດບໍ່ເຕີ ເດືອນ 4 ເດືອນ 5 ນະບໍ່? ເບິດສະແລດ ເບິດສະແລດບໍ່? ລາວວ່າບໍ່ແຫ້ງ ຖາມລາວວ່າແຫ້ງບໍ່ນ້ຳນີ້ ຮອດເດືອນ 4 ເດືອນ 5 ລາວວ່າບໍ່ແຫ້ງ. ຖືວ່າກິນໄດ້ຮອດອັນທຸກລະດູເລີຍເນາະ. ໂອ້ ສາມາດຫຼໍ່ລ້ຽງນາແຊງໄດ້ເລີຍບໍ່ນ້ຳນີ້ນະ? ໂອ້ ນ້ຳລິນຈາກພູເຂົາ. ເນື້ອໄມ້ ເນື້ອໄມ້ ເນື້ອໄມ້ເລີຍ. ໜ້າເຂົາເຈົ້າບໍ່ເນຍມອຍ. ມີນາຍແປພາສາມາພີ່ນ້ອງ. ນີ້ວິຖີຊີວິດຊາວບ້ານເຂົາເຈົ້ານະ. ໂອ້ ລູກຍາກລູກເດ້ເນາະ ລູກອູ້ມບໍ່? ຕຸກນ້ຳນີ້ຖືວ່າໄດ້ປະໂຫຍດໄດ໋ທຸກຄົນ. ຕຸກນ້ຳນີ້ໄດ້ປະໂຫຍດໄດ໋. ຕຸກນ້ຳທີ່ເປັນນ້ຳມັນເຄື່ອງລົດອີ່ຫຍັງຕ່າງໆ ເຂົາເຈົ້າຈະເອົາ ນີ້ໃນຕຸກນີ້ບໍ່ແມ່ນບໍ່? ອໍ ຂອງເຂົາ ມັນເຫຼືອມັນພັງແລ້ວ ມັນໂຫແລ້ວ. ເຂົາເຈົ້າຈະໄດ້ມາເອົານ້ຳ. ໝົດບ້ານບໍ່ກິນຢູ່ນີ້ນະ? ໝົດໝູ່ບ້ານບໍ່? ໝົດໝູ່ບ້ານເລີຍພີ່ນ້ອງເອີຍເນາະ. ມັນມີຫຼາຍບ່ອນເດ້. ມີຫຼາຍບ່ອນບໍ່? ມີຫຼາຍຈຸດ. ຄຸ້ມໃດຄຸ້ມນັ້ນເນາະ. ຖືວ່າໜັກເຕີບ 20 ລິດ. ເຮັດປຶບ ອຶບ ໂອ້ 5 5 30 ແລ້ວເຮີ້ຍ. 30 ລິດ. ໂອ້ 30 ລິດ. 30 ລິດໄດ໋. ອ້າຍ ແລ້ວພີ່ນ້ອງ ນີ້ແຫຼະ ມາກັບຊ່ອງຢູທູບເບີຊື່ດັງ ການແກ້ວິໄລເຄີຍໂຕຍມື້ນີ້. ຜູ້ຍິງບໍ່? ຍິງ. ພີ່ນ້ອງ ນີ້ບັນຍາກາດເນາະ ເດີທຸກຄົນເດີ. ຈະແຕກຕ່າງກັນກັບພາສາເຜົ່າຕະໂອ້ຍ. ພາສາເຜົ່າຕະໂອ້ຍເຂົາເວົ້າກັນ ໂກນ ຄັນຜູ້ຊາຍແລ້ວນັ້ນໄດ໋. ນີ້ພາສາເຜົ່າຕີນີ້ເຂົາເວົ້າແຊມ ມຽງ. ຮຽນພາສາຊົນເຜົ່ານຳກັນມື້ລະຄຳສອງຄຳທຸກຄົນ. ການລ້ຽງສັດເຂົາເຈົ້າເນາະ ມີການຜຸພີ່ນ້ອງເນາະ ການຜຸໄດ໋. ເຂດນີ້ ແຕ່ວ່າວິວທຳມະຊາດຍອມຮັບງາມໄດ໋. ໝົດໝູ່ບ້ານນີ້ຈະລົງມາອາບນ້ຳ ອາບນ້ຳຢູ່ໃນເຊຊຳຊອຍນີ້. ຂໍອະໄພພີ່ນ້ອງ ອາບນ້ຳຢູ່ໃນເຊບັງຫຽງເນາະພີ່ນ້ອງເນາະ. ໄດ໋ ງົວເຂົາເຈົ້າລ້ຽງຕາມລຽບແຄມພູເຂົາເລີຍນະ ແຄມແມ່ນ້ຳເຊເນາະພີ່ນ້ອງເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດ. ເຂົາເຈົ້າຫຼິ້ນນ້ຳແຊວໆຢູ່ ຜູ້ເດັກນ້ອຍເຂົາເຈົ້ານະ ບໍ່ສາມາດເຂົ້າໄປຖ່າຍໃກ້ໄດ້ ເນື່ອງຈາກວ່າເຂົາເຈົ້າແກ້ເຄື່ອງເລີຍນະພີ່ນ້ອງ ເຂດຊົນນະບົດເຂດນີ້ເນາະ. ຫຼືວ່າຜູ້ຍ່າຜູ້ຍິງເຂົາເຈົ້າທີ່ແບບສ້າງຄອບຄົວແລ້ວນີ້ແກ້ເລີຍພີ່ນ້ອງ ນຸ່ງແຕ່ສິ້ນເນາະ. ອັນນີ້ກໍຂໍອະໄພເນາະ ຢ້ານຜິດວັດທະນະທຳພີ່ນ້ອງ. ປະເພນີອັນດີງາມໄດ໋ພີ່ນ້ອງເອີຍເນາະ. ນີ້ແຫຼະບັນຍາກາດດີໆໄດ໋ ໝູ່ບ້ານນີ້ເນາະ. ໂອ້ ໂອ້ ນີ້ກໍມາຕັກນ້ຳແລ້ວພີ່ນ້ອງເອີຍ. ຕັກນ້ຳແລ້ວ. ເອົາ ຈາກແກ້ວແລ້ວບໍ່? ອ້າວ ອ້າວ ກະ ອໍ ມາແຕ່ໄຮ່ບໍ່? ເຮົາມາແຕ່ໄຮ່. ເອົາແຄມບໍ່? ເອົາໃຫ້ລາວແດ່ເຈົ້າ ເຈົ້າເອົາໃຫ້ລາວກໍໄດ້ ລາວບໍ່ຮູ້ພາສາເຮົາເດ້. ຂອບໃຈ ຂອບໃຈຄືກັນ. ໃຫ້ກຳລັງໃຈ. ໂອ້ ໄດ້ລູກມານຳເນາະ. ໄປ ໄປໂລດເດີ. ໂອ້ ລາວມາຕັກນ້ຳພີ່ນ້ອງ. ນີ້ແຫຼະກະຕຸກໄດ້ປະໂຫຍດໄດ໋ພີ່ນ້ອງ. ຜູ້ເລີມີກະຕຸກກໍເນາະ ຢາກກອບສ່ວນກະຕຸກທີ່ດີໆນະພີ່ນ້ອງ. ອັນນີ້ກະຕຸກ ເຂົາສ່ວນຫຼາຍເຂົາຈະໃຊ້ນ້ຳມັນເຄື່ອງທີ່ເຂົາໃຊ້ແລ້ວນະ ເອົາມາແລ້ວມັນທົນ ມີຄວາມທົນທານນັ້ນພີ່ນ້ອງ. ມື້ກ່ອນນີ້ຍັງມີນ້ຳມັນນ້ຳເຕົ້າເນາະ ຫຼືວ່າຕະລຸງຕະລິງເລີຍພີ່ນ້ອງເອີຍ. ຍອມຮັບວິວພັນລ້ານມາບ້ານນີ້ ສຸດຍອດບັນຍາກາດ. ໃຄແຕ່ມີແສງແດດແດ່ມາໃນມື້ນີ້ພີ່ນ້ອງເອີຍ. ນີ້ແຫຼະເສັ້ນທາງເຂົ້າສູ່ບ້ານສາວນວນເດ້ພີ່ນ້ອງເອີຍເນາະ. ບັນຍາກາດ ໂອ້ຍ ສຸດຍອດເລີຍ. ອາຊີບຫຼັກໆເຂົາເຈົ້າກໍຄືການຂຶ້ນໄຮ່ເນາະ ຂຶ້ນໄຮ່ຂຶ້ນສວນເດ້. ເຮັດນາບໍ່ຫຼາຍ ມີກໍເລັກນ້ອຍ. ນາກໍສີ່ຫ້າໄຮ່ນາແຊງເນາະ ເພາະວ່າເຂດນີ້ມັນເປັນພູເຂົາ ພູເຂົາຫຼາຍພີ່ນ້ອງ ອ້ອມລ້ອມເນາະ. ຍອມຮັບວ່າວິວທຳມະຊາດນີ້ສວຍສົດງົດງາມ ອຸດົມສົມບູນເລີຍພີ່ນ້ອງເອີຍ. ໄປໂດຍພາບທຳມະຊາດເນາະ. ສວນແລ້ວແຫຼະ ເຮັດດົງເຈົ້ານະ ດົງຜ່ານນັ້ນແລ້ວແຫຼະ. ແລ້ວແຫຼະ ບໍ່ທັນໄດ້ຂຶ້ນບໍ່? ບໍ່ທັນໄດ້ໄປຢູ່ບໍ່? ຢູ່ວ່າເພິ່ນ ເດືອນນີ້ ເດືອນນີ້. ຊິໄປຢູ່ເດືອນນີ້. ໄປຂຶ້ນດົງກໍໄດ້. ອາກາດໜາວເນາະ ແດດກໍຍັງໜາວເນາະ. ນີ້ແຫຼະພີ່ນ້ອງເນາະ ບັນຍາກາດ. ມື້ນີ້ເທົ່າໃດເງິນ ເດືອນນີ້ໃໝ່ ເທົ່າໃດເງິນເດືອນນີ້? ເດືອນ 2 12 ເດືອນ 2 ເດືອນນີ້ ເດືອນ 2 ເດືອນກຸມພາ. 3 ມີນາ ຈັ່ງໃດກະຕໍ່ໆກັນນີ້ແຫຼະ. ໂດຍ ນີ້ກະຍັງໃຊ້ວິຖີຊີວິດແບບດັ້ງເດີມ ມີໂຮງສີເຂົ້າບູຮານ ຫຼືວ່າຕຳເຂົ້າດ້ວຍມືນະ ຊາກເຂົາເຈົ້າຈົນກ້ຽງ ຈົນອັນນັ້ນພີ່ນ້ອງ. ໂອ້ ເນາະ ແຕ່ບາງເຮືອນບາງຈຳນວນກໍໄດ້ໂຮງສີແລ້ວພີ່ນ້ອງ ໄດ້ໂຮງສີແລ້ວໄດ໋. ຮະ ໄກ່ມັນເອົາລູກມັນໜາວພີ່ນ້ອງ ຕຸ້ມລູກມັນໄດ້ນີ້ນະ ຕຸ້ມລູກມັນພີ່ນ້ອງເອີຍເນາະ. ສ່ວນຫຼາຍກໍສ່ວນນ້ອຍຈະໄດ້ລົດໄຖນານີ້ເນາະ ນະ ບໍ່ຄ່ອຍມີປານໃດພີ່ນ້ອງເນາະ. ໄປພີ່ນ້ອງເອີຍ ນີ້ລະບັນຍາກາດໃນຊົນນະບົດ ຖ້າໄດ້ເຮົາມາສຳຜັດກັບວິຖີຊີວິດເຂົາເຈົ້າແລ້ວ ມັນກໍມີຄວາມສຸກໄປອີກແບບເນາະ ງຽບສະຫງົບ. ເຂດນີ້ເຂົາເຈົ້າເວົ້າພາສາຫວຽດເປັນເດ້ພີ່ນ້ອງ ມາເລີຍ ໝູເຂົາເຈົ້ານີ້ປ່ອຍແບບທຳມະຊາດເລີຍນີ້ ຕຸ້ຍລຸຍຢູ່ ງາມໆ ງາມອີ່ຫຼີເນາະ. ໂອ້ ລາວກຳລັງຕາກເຄື່ອງຕາກຂອງນະເນາະ ກຳລັງຕາກເຄື່ອງຕາກຂອງ. ບັນຊວນ ກະມວນ ກູເຄື່ອງບໍ່? ດຽວໆ ບໍ່ໄປກໍໄດ້ ບໍ່ຖ່າຍນະ ບໍ່ຖ່າຍ ບໍ່ຖ່າຍ. ກິນບໍ່ຂະໜົມນະ? ມີບໍ່ລູກ? ເບິ່ນກ່ອນໄໝ ເບິ່ນ ຊະນະກ່ອນໄໝ ມານຳ ມານຳ ມານຳລະເຮັດວຽກໄໝ. ເອົາ ໄວ້ໃຫ້ລູກເດີ ປັນນ້ຳໃຈ ລາວຕາກເຂົ້າ ມາເຍາະຈອນດົງເດີ ໃຊ້ໃຫ້ຜົວຍໍໄດ້ ຈະໄປຍໍໄດ້. ເອົາແນວມັດ ຜູ້ຍິງນີ້ຖືວ່າເຮັດວຽກໜັກກວ່າຜູ້ຊາຍເລີຍ ນັບແຕ່ໄປຖາງໄຮ່ ເຮັດໄຮ່ເຮັດສວນ ຢູ່ຜູ້ຍິງເດ້ ເປັນໂຕຫຼັກໄດ໋. ເອົ້າ ທາງຫຼັງເຮົາກໍບັນເລງສຽງເພງຂຶ້ນມາທຸກຄົນ. ໄກ່ມັນຫາກິນພີ່ນ້ອງເນາະ ຕາຍແຕ້ມວຶ້ນ. ນີ້ເດ້ບັນຍາກາດເນາະ ຊົນນະບົດເຕັມໄປດ້ວຍພູເຂົາອ້ອມລ້ອມ ວິວທຳມະຊາດນີ້ງາມຫຼາຍໝູ່ບ້ານນີ້ພີ່ນ້ອງເອີຍເນາະ. ເມື່ອເຮົາໄດ້ມາເຫັນໄດ້ພີ່ນ້ອງເອີຍ. ເຂົາຄ້ຽວເອົານ້ຳມັນເດ້ ເຮັດນ້ຳຜັກ ນ້ຳຜັກ ເຂົາເອີ້ນກະຊູບ ກໍໄປເອົາແຕ່ນ້ຳຜັກ ແລ້ວໄປເຮັດແຈ່ວເດ້ ແປງແຈ່ວ ຕຳນ້ຳຜັກ ຊຸມກິນ. ມາທຳອິດເຮົາກໍບໍ່ກ້າກິນນະທຸກຄົນ ກະຊູບນີ້ນະ. ບໍ່ໄດ້ເຮັດຂາຍບໍ່? ສີດຳ ເຂົາເຮັດແລ້ວກະ ບໍ່ໄດ້ເຮັດຂາຍບໍ່? ຕະເຈະບໍ່? ເຈະແນວຈ້າ. ເຮັດກິນ ເຮັດໄວ້ກິນ ຕຳໃສ່ຄົກໃຫຍ່ເລີຍເນາະ. ຕຳຜູ້ດຽວ ໃຊ້ຜົວບໍ່ມາຊ່ອຍ? ຜົວລະກໍຊ່ອຍ. ລູກສາວເດ້ບັດນີ້ ເອົ້າ ພີ່ນ້ອງ ເຂົາເຈົ້າບໍ່ເຄີຍເຫັນຢູ່ບ້ານນ້ອຍ. ພໍ່ຢູ່ແລະຊ່ວຍພະ ພະທຳງານ ພະທຳງານ. ລູກສາວໄປຫາເງິນໄດ້ ເບິດປະເອີຍ ເມື່ອຍເນາະ. ໜ້າຈະດັງໂກນໂຄດໄຊ. ເອົາຂະໜົມໃຫ້ ໃສ່ໃຫ້ລູກສາວເຈົ້າ. ໂອ້ ຄືບໍ່ໃຜແມ່ເຖົ້າ. ນີ້ໝູ່ບ້ານເຂົາເຈົ້າເນາະ ໂອ້ຍ ບ້ານນີ້ຍັງບໍ່ມີໄຟຟ້າພີ່ນ້ອງ. ລາວໜຶ້ງເຂົ້າເດ້ເນາະ ໂອ້ ໜຶ້ງເຂົ້າເນາະ ໜຶ້ງເຂົ້າ. ອາກາດເລີ່ມໜາວແລ້ວໄດ໋ ເຂົ້າມາຮອດໝູ່ບ້ານເຂົາເຈົ້າເລີຍພີ່ນ້ອງເອີຍເນາະ. ຮະ ລາວມາແຕ່ໃສແມ່ເຖົ້ານີ້ພີ່ນ້ອງ? ມາແຕ່ໃສ? ພໍຈຸແລະ ແບະໄມ້ບັກໃຫຍ່. ໂອ້ ເອົາ ໃຫ້ກຳລັງໃຈ ເອົາ ໃຫ້ກຳລັງໃຈເດີ. ບໍ່ຮູ້ພາສາກັນບໍ່ໄດ້ພີ່ນ້ອງ ຄືໄດ້ຕົນແລ້ວນະ. ລາວມາແຕ່ເອົາຟືນບໍ່ນະ? ຟືນບັກໃຫຍ່ ແມ່ເຖົ້ານະ. ປ້າ ພີ່ນ້ອງເອີຍເນາະ ໃຫ້ກຳລັງໃຈລາວ ເອົາເງິນໃຫ້ 10,000 ພີ່ນ້ອງນະ. ແບະຟືນບັກໃຫຍ່ ເມີເຫີນເນາະ ຈຸດົງ ນີ້ນະວຽກຫຼັກໆ ຜູ້ຍິງເຂົາເຈົ້າ. ຜູ້ຍິງເຂົາເຈົ້ານີ້ແບະຕະຫຼອດບໍ່? ເຈົ້າບໍ່ມີລູກນ້ອຍບໍ່? ລູກກໍລູກ ຈັກຄົນ? ລູກອະ? ໂດຍ ລູກເຈົ້າຈັກຄົນ? ສາມ ສາມຄົນ. ເອົາຊັ້ນຊີ້ເດີ ເອົາຈາກແກ້ວໃຫ້ ເອົາໄວ້ໃຫ້ລູກເຈົ້າ. ຂອບໃຈນະ. ເປັນຫຍັງ? ນີ້ລະບັນຍາກາດເນາະ ລາວໜຶ້ງເຂົ້າ ບໍ່ໄດ້ເປາະອັດຕະຣີບໍ່? ແຂມ ແຄມ. ເຈົ້າຂາຍມັນນັ້ນເດ້ ບໍ່ໄດ້ໄປເອົາມື້ນີ້. ບໍ່ມີໜຶ່ງແຄມ. ໝົດແລ້ວ. ໝົດເອີຍ. ຢ້ານວ່າຢູ່ພູເຂົາຍັງຢູ່ ໝົດແລ້ວເນາະ. ໝົດ. ໝົດແລ້ວພີ່ນ້ອງເອີຍ ລາວວ່າເນາະ. ລາວຂາຍໝົດແລ້ວພີ່ນ້ອງ. ເລາະໄປທ່ຽວທຳມະຊາດໃນບ້ານເຂົາເຈົ້າເນາະ. ນີ້ແຫຼະໝູ່ບ້ານແຫ່ງນີ້ ມາຍາມໃດກໍຖືວ່າສຸກກາຍສຸກໃຈຍາມນັ້ນນະພີ່ນ້ອງເນາະ. ເຮົາໄດ້ມາເບິ່ງມາຊົມໃນທຳມະຊາດ. ຫວ່າງນັ້ນນີ້ເຂົາເຈົ້າຂາຍນີ້ ຖາມລາວນັ້ນແຫຼະ ລາວແຫຼະຂາຍນະ ລາວນະ ລາວແຕ່ຜູ້ຕຳນະ. ເນາະ. ເຮືອນເຂົາເຈົ້ານີ້ແບບມີເຮືອນໄມ້ນຳໃດ ໝູ່ບ້ານນີ້ພີ່ນ້ອງເນາະ ມີເຮືອນໄມ້ນຳ. ເຂົ້າມາແລ້ວເລີຍງຽບສະຫງົບ ແຕ່ວ່າດຽວນີ້ມັນກໍມີຕູ້ມີຫຍັງແຫຼະ ເພາະວ່າໄຟຟ້າມາຮອດມາເຖິງແລ້ວເດ້ ເລີ່ມຈະເລີນຂຶ້ນແລ້ວພີ່ນ້ອງເນາະ. ແຕ່ກໍຍັງຕຳເຂົ້າ ຍັງນັບຖືວິຖີຊີວິດແບບດັ້ງເດີມ ໄປຫາບນ້ຳຕັກນ້ຳ ແບະພື້ນມາ ເປັນວິຖີສ່ວນຫຼາຍຈະຜູ້ຍິງເນາະ ຜູ້ຊາຍເຂົາເຈົ້າກະຊ່ອຍກັນຢູ່ບ້ານນີ້ພີ່ນ້ອງ. ສັງເກດເບິ່ງຫຼັງເຮືອນນີ້ ມີຫຼັງເຮືອນໃຫຍ່ແດ່ ນ້ອຍແດ່ນະ. ໄດ້ພີ່ນ້ອງເອີຍ ບັນຍາກາດເຂົາເຈົ້າຕາກແຄມນີ້ພີ່ນ້ອງ ເຂົາເຈົ້າຕາກແຄມເນາະ ຢູ່ໃນກະໂຕເດີ່ນບ້ານໄດ້ຄ່ຳໆ ຈັກໜ່ອຍເຂົາເຈົ້າຈະຮື້ໄວ້ນະ ເພາະວ່າຢ້ານງົວ ຫຼືວ່າອາຈົວະເນາະ ເຂົາເອີ້ນເນາະ ກິນພີ່ນ້ອງເນາະ. ນີ້ໄດ໋ພີ່ນ້ອງເອີຍເນາະ ໝູ່ບ້ານກາງພູເຂົາ ພູເຂົາອ້ອມລ້ອມ 360 ອົງສາເລີຍພີ່ນ້ອງເອີຍເນາະ. ພູເຂົາອ້ອມລ້ອມເລີຍໄດ໋. ນີ້ແຫຼະຄືທຳມະຊາດທີ່ສວຍສົດງົດງາມມາກເຂດນີ້ແຫຼະ. ອາກາດນີ້ເລີ່ມໜາວ ຕຽມເສື້ອກັນໜາວມາເດ້ ມາແຕ່ລະເທື່ອເນາະ. ພູມປັນຍາຂອງຊາວບ້ານນັ້ນກໍຄືການໄປຫາແຄມນີ້ແຫຼະພີ່ນ້ອງເອີຍ ຄືການໄປຫາແຄມນີ້ເນາະ. ຫາແຄມມາຂາຍຈາກພູເຂົາພຸ້ນ ດັ່ງທີ່ພີ່ນ້ອງແນມເຫັນແຫຼະ ຂຶ້ນໄກພຸ້ນພີ່ນ້ອງໄດ໋ ເພື່ອຊິເອົາລົງມາໄດ້ເນາະ ລະໃຊ້ເວລາເປັນເດືອນ ພໍ່ຄ້າເຂົາເຈົ້າຈະເຂົ້າມາຊື້ພາຍໃນບ້ານ ເຮັດໃຫ້ສະດວກແຕ່ໃນຍາມລະດູແລ້ງນະ ເຂົ້າມານີ້ກໍໄດ້ເນາະ ເພາະວ່າການສັນຈອນມັນລຳບາກພີ່ນ້ອງເອີຍ. ເຂົ້າມາຍາມໃດກໍຖືວ່າມ່ວນໄປອີກແບບໄດ໋ ມີຄວາມສຸກໄປອີກແບບໄດ໋ເນາະ ພີ່ນ້ອງເອີຍ. ພີ່ນະເອີຍ ພີ່ ມາພີ່ ມາພີ່. ໄປເອົາງ່ອຍເດີເລີຍເນາະ. ໄປອາບນ້ຳພຸ້ນນະເນາະ. ໂອ້ຍ ພີ່ນ້ອງເອີຍເນາະ. ຕຳຜັກພີ່ນ້ອງ ເຮັດນ້ຳຜັກ ຢາຍພີ່ຢາຍນ້ອງກິນຫຼັງຈາກແລ້ວ ແລ້ວກໍລາວວ່າເນາະ ຜັກມາແຕ່ເຊເນາະ ແຄມເຊເນາະ. ພໍເຂົ້າໃຈເລັກໆນ້ອຍໆນະ ຂ້າພະເຈົ້າກໍບໍ່ເກັ່ງບໍ່ເດີພີ່ນ້ອງ ພາສາເຂົາເຈົ້າ ຄັນເວົ້າແກ້ວວິໄລເຄີຍໂຕຍນີ້ຮູ້ໝົດ. ຈ້າຫຍັງຫັ້ນນະ ໃນມະຂາມ ໂອ້ ກິນໃນມະຂາມ ຫຼາຍບໍ່ ໃນມະຂາມຫຼາຍບໍ່ ມີບໍ່ ຮະ? ແຕ່ລະບ່ອນແຕ່ລະຫຼັງເນາະພີ່ນ້ອງເນາະ ຄືເວົ້າແຫຼະ ແບບຍັງຄົງດັ້ງເດີມຢູ່. ວັດຊວນ ຈົນຈື່ໜ້າເລີຍເນາະ ຈົນຈື່ໜ້າແລ້ວ. ໂອ້ຍ ເຂົາເຈົ້າມາແຕ່ໄຮ່ນະພີ່ນ້ອງ ເມື່ອຍໆເນາະ ພັກຜ່ອນຢ່ອນກາຍນີ້ແຫຼະ. ເພິ່ນກໍເປັນຊົງແບບດັ້ງເດີມ ແຕ່ວ່າຍັງມີຝາແປ້ນຝາໄມ້ເດ້ ເຂດນີ້ຍັງໄຄຢູ່ພີ່ນ້ອງ. ແຕ່ກໍຍອມຮັບໄດ໋ ທຳມະຊາດເນາະ ສວຍສົດງົດງາມພີ່ນ້ອງເອີຍ. ເຂດນີ້ເນາະ ເອີຍ ມາແລ້ວຈະແບບຢູ່ໃນໂລກອີກໜຶ່ງແຫ່ງນະ ຫຼາຍພີ່ນ້ອງ. ແຕ່ໄຟຟ້ານີ້ມາຮອດມາເຖິງແລ້ວ ແຕ່ບາງເຮືອນກໍຍັງບໍ່ໄດ້ຢູ່. ເປັນແນວນີ້ແຫຼະປະຈຳພີ່ນ້ອງເອີຍເນາະ ບັນຍາກາດພາຍໃນບ້ານເຂົາເຈົ້າ ງາມ ງາມອີ່ຫຼີ. ງາມອີ່ຫຼີນະພີ່ນ້ອງເອີຍ. ໄດ້ເຂົ້າມາປຸບເລີຍເນາະ ແລ້ວເຮົາຈະສັງເກດວ່າ ໂອ້ ຖືວ່າຢູ່ໃນໂລກແຫ່ງຈິນຕະນາການ ຢູ່ໃນໂລກແຫ່ງຈິນຕະນາການໄດ໋. ງຽບສະຫງົບ ສະໜຸກສະບາຍ ພີ່ນ້ອງ. ເມື່ອໄດ້ມາແລ້ວເຖິງຖິ່ນແຫ່ງນີ້ເນາະ ຄັກໃນບັນຍາກາດ ພີ່ນ້ອງເອີຍ ສຸດຍອດເລີຍ. ເຮືອນກະເປັນຫຼັງເລັກໆນ້ອຍໆເດ້ ແລ້ວກະຫຼັງໃຫຍ່ເດ້ ປະສົມກັນໄປໄດ໋ ພີ່ນ້ອງເອີຍເນາະ. ນີ້ແຫຼະຄືວິຖີຊີວິດໃນບ້ານເຂົາເຈົ້ານະ ມາແລ້ວ ແຕ່ວ່າມາມື້ນີ້ໄດ້ຍິນສຽງເພງພີ່ນ້ອງ ໄດ້ຍິນສຽງເພງເນາະ ໄດ້ ມາມື້ກ່ອນນະບໍ່ຄ່ອຍໄດ້ຍິນສຽງເພງນຳປານໃດ ມາມື້ນີ້ໄດ້ຍິນສຽງເພງ ທັງສຽງຫວຽດ ເພງຫວຽດນາມແດ່ ເຂົາເປີດເພງລາວແດ່ ບາງເທື່ອກໍຮອດເພງໄທ ແຕ່ຫຼັກໆເຂົາຮູ້ພາສາຫວຽດນາມໝົດໄດ໋ເຂດນີ້ພີ່ນ້ອງເອີຍ ຮູ້ໝົດໄດ໋ລະ. ບໍ່ໄດ້ເປາະອາຕີບໍ່ມື້ນີ້? ແຄມຫັ້ນນະ ຂຶ້ນໄປເອົາແຄມ ບໍ່ໄດ້ຂຶ້ນບໍ່? ແຄມຢູ່ໄຮ່ ພັກຜ່ອນ. ຜູ້ຊາຍກໍສູບບໍ່? ຜູ້ຊາຍກໍສູບກັນບໍ່? ຄັກເນາະ ສູບຢານະ ຄັກ ສູບຢາປຸກ ສຸດຍອດເລີຍເນາະ ສູບຢານີ້ປຸກບໍ່ລຸກຕະຫຼອດໄດ້ກາງຄືນໄດ້ແມ່ນບໍ່? ໂອ້ຍ ຢອກຜູ້ເຖົ້າ. ບໍ່ເມົາບໍ່? ບໍ່ເມົາ ບໍ່ເມົາເນາະ. ອອກທາງດັງໄດ້ບໍ່? ເອົາລອງເບິ່ງດູ ເລີນາມຸ. ໂອ້ ລາວເກັ່ງໄດ໋ ຫຼາຍຄົນເຂົາຍອມ ອອກທາງດັງບໍ່ໄດ້ເຂົາວ່າ. ກິນບໍ່ຂະໜົມ? ສູບຢາກິນຂະໜົມພ້ອມໄດ້ບໍ່? ກິນໂດຍ. ບໍ່ເມົາບໍ່? ບໍ່ເມົາ. ຈຸນີ້ເຂົາໄດ້ແລ້ວບໍ່? ເອົາໃຫ້ເຂົາລະຕິ ເດັກນ້ອຍນີ້ ໄວ້ໃຫ້ລູກ ໄວ້ໃຫ້ຜົວນຳກ້ອນໜຶ່ງ. ຜົວບໍ່ໄດ້ກິນແລ້ວໄດ໋ ຜົວບໍ່ກິນເນາະ ເມຍກິນຕານແລ້ວກໍແລ້ວເນາະ. ປຸກຜົວ ຜົວກໍບໍ່ລຸກ ຜົວເມື່ອຍເດ້ມື້ແລງນີ້ໄດ໋ ພີ່ນ້ອງເອີຍເນາະ. ແມ່ນຜົວນຳບໍ່ທັນໄດ້ບໍ່ນະ? ເອົາບໍ່? ຮະ? ໃສ່ ກິນບໍ່? ໄດ້ແລ້ວໂຕນັ້ນ ເອົາໂຕນັ້ນ. ພຸ້ນ ບໍ່ທັນໄດ້ພຸ້ນ ເອົາ ເອົາໄດ້ແມ່ລະ ເອົາໄດ້ແມ່ ເອົາ ໂອ້ ຄັນຕະບັນນີ້ໄປຫ້ອງ ຈູ້ບໍ່ນີ້ ຈູ້ດົງລະ ພໍຈູ້ແລ້ວ ເຮືອນເຮົາ ເມຍເຮົາ ໄປວຽກ. ໂອ້ ລູກໆເພິ່ນ ບໍ່ເປັນຫຍັງບໍ່ ຕ້ອງເຂົ້າຂຶ້ນລົດນີ້ ໄດ້ເຂົ້າເລີຍ ບໍ່ ເອົາຕົວຂຶ້ນລົດບໍ່ເປັນຫຍັງບໍ່? ຍັງມີອັນຫຼັງມຸງຫຍ້າອີ່ສັງຢູ່ເດ້ພີ່ນ້ອງເນາະ. ຮະ ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ມາຄາວດຽວກໍຄ່ຳແລ້ວພີ່ນ້ອງ ມາຮອດບ້ານເຂົາເຈົ້າເນາະ ຄືເຫັນນັ້ນແຫຼະນະ. ອັນນີ້ເປັນເສັ້ນທາງເຂົາເຈົ້າລົງໄປອາບນ້ຳນີ້ນະ ພີ່ນ້ອງເອີຍ. ຄືເຫັນນັ້ນແຫຼະ ໝູ່ບ້ານເຂົາເຈົ້າພີ່ນ້ອງ ແບບຊົງບໍ່ດັ້ງເດີມ. ແຕ່ໂຊກດີໄດ້ຍັງມີຮ້ານຄ້າ ມື້ນີ້ເຫັນຮ້ານຄ້າແລ້ວເຂົາເປີດໃໝ່ພີ່ນ້ອງ. ພໍໄດ້ຊື້ຂະໜົມແຈກເດັກນ້ອຍນະ ຄັນຊິຖືມາໄກກໍຍາກ ແຕ່ມັນກໍລາຄາແພງຂຶ້ນເນາະ ເພາະວ່າຫົນທາງມັນເຂົ້າມາຍາກພີ່ນ້ອງເອີຍເນາະ. ຄືເຫັນແຫຼະສະພາບເຂດບໍລິເວນນີ້ເນາະ ໄປພີ່ນ້ອງເອີຍ ລະເລີ່ມໜາວແລ້ວນີ້ ຕາເວັນໃກ້ຊິຕົກແລ້ວເນາະ ໜາວແລ້ວເດ້ພີ່ນ້ອງ. ໂອ້ ເຈົ້ານະສານຕິບເຂົ້ານະ ເຈົ້າເອງບໍ່? ຜົວລາວລະຫວາ? ຜົວລາວໃຫ້ລາວເຮັດຊ່ອຍ. ໂອ້ ສາມັກຄີກັນດີເດເນາະ. ເອີ້ນຫຍັງກໍນີ້ນະ ເອີ້ນຫຍັງນີ້ ຊ້ອນປານີ້ ຊ້ອນເຊຍນີ້ ອະນຸ ອະນຸ. ລືມໄປເລີຍພີ່ນ້ອງ. ວ້າ ຜູ້ສາວເດ້ນະ ມາແຕ່ອາບນ້ຳ ໂອ້ ຖືມານ້ຳເຕົ້າເນາະ. ແມ່ນບໍ່? ຮະ? ນ້ອງໃສ່ນີ້ ບໍ່ຮູ້ຄືກັນ. ແມ່ນລະ. ຢາກເຂົ້າເລີຍນະ. ຍາມຄ່ຳແບບນີ້ເຂົາເຈົ້າຍັງຊ້ອມແຄມຢູ່ເດ້ພີ່ນ້ອງ. ອອກມາແຕ່ໄຮ່ພຸ້ນເລີຍເນາະ ພູເຂົາພຸ້ນ. ໂອ້ ລູກຫຼານຈະໄປໃສໝົດ ຄືສະໝໍຢູ່ມື້ນີ້? ອອກສວນຢູ່ຊ່ຳນີ້ໄດ໋. ໃຜ? ລູກຫຼານເຈົ້ານະ ຄືວ່າເຍີະໆຢູ່ມື້ນະ. ລູກຂ້ອຍ? ໂດຍ. ເຮົາໄປຫຼິ້ນ. ໂອ້ ລ້ຽງງົວພຸ້ນເນາະ. ນ້ອງງົວນີ້ຊຸເຈົ້າກໍກິນຄືກັນບໍ່? ກິນ. ນ້ອງມັນນະ ມັນໄດ້ລູກມາແລ້ວມັນມີນ້ອງຫັ້ນເດ. ກິນຄືກັນເນາະ. ໂອ້ ຊອມບັກງາມໆໜຶ່ງເນາະ. ຍັງບໍ່ທັນໝົດລະດູມັນຊ່ຳນີ້ເນາະ. ຊອມຢູ່ຊານເລີຍພີ່ນ້ອງເອີຍ. ຈັກຄົນຫຼານນ້ອຍນີ້? ສອງ. ສອງຄົນ. ເອົາໄວ້ໃຫ້ກຳລັງໃຈເຂົາ. ຂອບໃຈ. ມາມື້ນັ້ນເພິ່ນບໍ່ມີຂະໜົມ ກໍເລີຍບໍ່ໄດ້ໃຫ້ເຂົາ. ຂອບໃຈເດີ. ນີ້ແຫຼະພີ່ນ້ອງ ບັນຍາກາດ ລາວຕາກຢູ່ເທິງເລີຍໄດ໋ ຮະ ພີ່ນ້ອງ ຕາກແຄມຢູ່ເທິງເລີຍ. ເທິງເມືອປ່າອີກຈານນີ້ເຈີງົວກິນ. ສະແດງວ່າຢູ່ເທິງນີ້ບໍ່ໄດ້ຮື້ເລີຍແມ່ນບໍ່? ຈົນມັນແຫ້ງເລີຍ. ພີ່ນ້ອງ ໂລ 12 13 ພັນກີບໜຶ່ງໄດ໋ ມັນແຫ້ງກັບພີ່ນ້ອງເອີຍນະ. ນີ້ແຫຼະບັນຍາກາດໃນຊົນນະບົດເນາະ. ບ້ານເຈົ້າມີແລ້ວບໍ່? ບ້ານຂ້ອຍບໍ່ມີໄດ໋ ແຄມບໍ່ມີ. ມັນດັບເບິດແລ້ວ ມັນບໍ່ມີໄຮ່ນະ ມີແຕ່ນາ ຂ້ອຍມີແຕ່ເຮັດແຕ່ນາ. ບໍ່ໄດ້ເຮັດໄຮ່ແລ້ວ ຢ່າແລ້ວ ຢ່າເຮັດໄຮ່ແລ້ວ ບໍ່ມີດອນເຮັດແລ້ວ ເຮັດແຕ່ນາ ບໍ່ໄດ້ກິນເຂົ້າໄຮ່ຄືຈຸເຈົ້າແລ້ວ. ສ່ວນຫຼາຍກໍບໍ່ຄ່ອຍໄດ້ຕຳເຂົ້າແລ້ວ ມີແຕ່ສີເອົາໄປສີ ສອບ 20 ພັນກີບ ບໍ່ແມ່ນຂຶ້ນ 30 ພັນແລ້ວບໍ່ດຽວນີ້? ກະສອບໜຶ່ງນະ ກະສອບເປົາໜຶ່ງນີ້ໄປສີນີ້ 20 ພັນກີບ ຫຼື 30 ພັນກີບພຸ້ນໃດ໋ ຕໍ່ສອບ. ຫັ້ນເດ້ ເດ້ ບ່າວບອດຈ່າແກ້ວ ເອີ ກິນເດ້ນະພີ່ນ້ອງເອີຍ. ໂອ້ ຫາຜັກກິນເມີແລ້ວພີ່ນ້ອງ ເປັນປະຈຳເຂົາເຈົ້າເນາະ ໜາວໆນີ້ກໍຕ້ອງໄດ້ມາເອົາເດ້. ນີ້ຄືນ້ຳລິນມາຈາກພູເຂົາພີ່ນ້ອງ ເຂົາເຈົ້າຈະມາເອົາໝົດບ້ານນ້ຳກິນຢູ່ນີ້ເນາະ ຈະມາຫາບເອົາຍ້ອຍໆໆມາ ຫາບໃສ່ກະຕຸກຫຼັກໆ ໃສ່ກະຕຸກນ້ຳມັນເຄື່ອງອີ່ຫຍັງຕ່າງໆເນາະ. ຫຼາຍໝ່ອງຫຼາຍບ່ອນ ແລ້ວກໍສາມາດເຮັດນາແຊງໄດ້ ໝູ່ບ້ານແຫ່ງນີ້ພີ່ນ້ອງເອີຍ. ສາມາດຫຼໍ່ລ້ຽງນາແຊງໄດ້ ໄຫຼຕະຫຼອດ 24 ຊົ່ວໂມງ ຕະຫຼອດແລ້ງ ຕະຫຼອດປີເນາະ ຕະຫຼອດລະດູແລ້ງລະດູຝົນເລີຍ. ນ້ຳລິນຈາກພູເຂົາເຂົາເຈົ້າສ້າງຂຶ້ນມາພີ່ນ້ອງ ຊາວບ້ານໂຮມແຮງໂຮມໃຈເນາະ ສ້າງຂຶ້ນມາພີ່ນ້ອງເອີຍ. ງາມ ເຂົ້ານາແຊງເຂົາເຈົ້າເນາະ ງົດງາມອະລັງການໄດ໋ພີ່ນ້ອງເອີຍ. ຄືງົວເນາະພີ່ນ້ອງ ເຂດນີ້ງົວເຂົາເຈົ້າຈະປ່ອຍເຕັມໝົດຫຼວງຫຼາຍ ມັນຈະເຂົ້າມາກິນໃບມັນ. ປ່ອຍໄປທຳມະຊາດເລີຍນະ ເຂດນີ້ນະ. ຫຼາຍເຈົ້າເນາະ ປຽບສະເໝືອນແບບທະນາຄານຂອງບ້ານນະ. ຖ້າຜູ້ເລີ່ມມີງົວນະ ເຂົາເຈົ້າຈະເອົາປ່ອຍໄວ້ໃນຍາມມີງານດອງອີ່ຫຍັງ ໂຮມບຸນອີ່ຫຍັງຕ່າງໆ ເຂົາເຈົ້າຈະໃຊ້ງົວນີ້ແຫຼະພີ່ນ້ອງເນາະ. ຊົນນະບົດແບບນີ້ເດ້ ປ່ອຍແບບທຳມະຊາດເລີຍພີ່ນ້ອງເອີຍ. ຫຼາຍຂະໜາດງົວເຂົາເຈົ້າເນາະ ງ່າຍຈັ່ງຊີ້ ມັນກິນຫຍ້າກິນບຸ້ງແຊວໆເນາະ. ງົວບົນແຄມພູເຂົານະ. ເບິ່ງຂວາເຮືອນເຂົາເຈົ້າພີ່ນ້ອງເອີຍເນາະ ຢູ່ແບບດັ້ງເດີມສະຫງົບ. ອີເລີນະ ຊິເກືອອາລີກບໍ່? ໂອ້ ລູກກໍຕ້ອງໄດ້ອອງເທິງຫຼັງນຳເນາະ. ໂອ້ ບໍ່ມີໃຜເອົາລູກເຮີບໍ່? ຕ້ອງໄດ້ເອົາເອງລູກອະ. ລາວບໍ່ເຂົ້າໃຈພາສາຜູ້ໄທປານເລີພີ່ນ້ອງນະ. ນີ້ແຫຼະວິຖີຊີວິດຜູ້ຍ່າຜູ້ຍິງເຂົາເຈົ້ານະ ເຂົາເກືອໝູ ເກືອໝູພີ່ນ້ອງເອີຍ. ເອົາລູກເອົາເຕົ້ານຳໄດ໋ນີ້ພີ່ນ້ອງເອີຍ. ນີ້ແຫຼະເນາະວິຖີຊີວິດເຂົາເຈົ້າເນາະ. ຍັງໄດ້ຍັງໄກ່ ເອົ້າ ປົບແລ້ວບໍ່ນີ້? ຫາກະປົບໄປແລ້ວ ເປັນໄດລະ? ປົບແລ້ວ. ໂອ້ ໜາວ ລົງແລ້ວນະ. ວິວທິວທັດທຳມະຊາດທີ່ສວຍສົດງົດງາມພີ່ນ້ອງເນາະ. ຖືວ່າຫາເບິ່ງຫາຊົມໄດ້ຍາກແຫຼະ ໃນປັດຈຸບັນນີ້ກໍຍັງມີຫຼາຍໃນໝູ່ບ້ານແຫ່ງນີ້ເນາະ. ນີ້ໄດ໋ພີ່ນ້ອງ ມາແລ້ວກໍຖືວ່າມີຄວາມສຸກຫຼາຍໆເນາະ ໄດ້ເບິ່ງໄດ້ຊົມ ຍັງຄົງອຸດົມສົມບູນ ບ່ອນເຂົາຂຶ້ນໄປເອົາແຄມພຸ້ນແຫຼະ ໂນ່ນພູເຂົາພຸ້ນແຫຼະພີ່ນ້ອງເນາະ ທີ່ເຂົາເຈົ້າມາເອົາເດ້ພີ່ນ້ອງ ທີ່ເຂົາເຈົ້າເອົາລົງມານະ. ລະດູການນີ້ລະດູການແຄມເນາະ ເພື່ອຊິໄດ້ກໍຖືວ່າບໍ່ແມ່ນງ່າຍ ເພາະປະທັງຊີວິດໄປໄດ້. ນັ້ນແຫຼະເຮັດໃຫ້ໝູ່ບ້ານເຂົາເຈົ້ານີ້ສ່ວນຫຼາຍມີແຕ່ການເຮັດໄຮ່ ນັ້ນແຫຼະເຮັດໃຫ້ຫຍຸ້ງຍາກເນາະ ບໍ່ຄ່ອຍໄດ້ເຮັດນາເລີຍ ເຂົ້າບໍ່ກຸ້ມກິນພີ່ນ້ອງ ເຂົ້າບໍ່ກຸ້ມກິນເນາະ ບ້ານເຂົາເຈົ້າພີ່ນ້ອງ. ບ້ານຊວນເຮັດກິນໄປເລີຍເດ້ນະ ໄປແລ້ວເຈົ້າ. ລາວເຮັດຢູ່ເຮັດກິນເນາະພີ່ນ້ອງ ຍາມແລງໆເນາະ ເປັນເຮືອນຮ້າງແລ້ວນີ້ ເຂົາເຈົ້າຕຳເຂົ້າຢູ່ເນາະ ເຮັດບໍ່ແລ້ວເດ້ ບໍ່ທັນໄດ້ຂຶ້ນເນາະພີ່ນ້ອງເນາະ ນີ້ແຫຼະເນາະ ເປັນໝູ່ບ້ານເລັກໆ ເລັກໆ ແຕ່ວ່າສະຫງົບດີເນາະ. ຫາຊື້ໄປເລີຍນີ້ ຂາຍໄປເລີຍຫວາ? ເປັດ ຊື້ເປັດ ຊື້ໄປກິນເນາະ. ຊື້ໃຫ້ເຂົາກິນຢູ່ພຸ້ນ ໃຫ້ບໍລິສັດນ້ຳລິນ. ໂດຍ ບໍລິສັດນ້ຳລິນ. ໂອ້ ເຈົ້າໄປເຮັດວຽກໃນຫັ້ນເນາະ ຄືຄຸ້ນໆເນາະ. ເຮັດວຽກ ເຮັດຊ່ວຍເຂົາ. ໂດຍ ໄປເດີ. ໂດຍ ໂດຍ ໂຊກດີ ເດີນທາງປອດໄພ. ລາວຫາຊື້ເປັດພີ່ນ້ອງເອີຍເນາະ. ວິຖີຊີວິດທີ່ລຽບງ່າຍ ສະບາຍໆເນາະ ແຕ່ບາງຄັ້ງກໍຕ້ອງໄດ້ດີ້ນລົນຄືກັນນັ້ນແຫຼະ ຢູ່ບ່ອນໃດກໍພີ່ນ້ອງເອີຍເນາະ. ອາຊີບຫຼັກໆຄືການຫາແຄມ ຫາແຄມຈາກປ່າເນາະ ເພື່ອຊິໄດ້ມາຂາຍ. ໂອ້ ບໍ່ແມ່ນງ່າຍພີ່ນ້ອງ ບັກໄກໆເດ້ ທີ່ເຂົາເຈົ້າມາຮອດມາເຖິງເຂດນີ້ເນາະ ໄກອີ່ຫຼີພີ່ນ້ອງເອີຍ ຢູ່ພູເຂົາພຸ້ນເນາະ. ຕົ້ມນ້ຳຜັກໄວ້ກິນກໍໄດ້ພີ່ນ້ອງເອີຍ. ຄືເຫັນນັ້ນແຫຼະ ສະພາບແວດລ້ອມເຂົາເຈົ້າເນາະ ອາກາດໜາວພີ່ນ້ອງ ອາກາດໜາວເດ້ເຂດນີ້ພີ່ນ້ອງເອີຍ. ໜາວຫຼາຍເຂດນີ້ພີ່ນ້ອງເອີຍ. ເບິ່ງວ່າເຮືອນເຂົາເຈົ້າພີ່ນ້ອງເອີຍເນາະ ຢູ່ແບບດັ້ງເດີມສະຫງົບ. ອີເລີນະ ຊິເກືອອາລີກບໍ່? ໂອ້ ລູກກໍຕ້ອງໄດ້ອອງເທິງຫຼັງນຳເນາະ. ໂອ້ ບໍ່ມີໃຜເອົາລູກເຮີບໍ່? ຕ້ອງໄດ້ເອົາເອງລູກກະ. ລາວບໍ່ເຂົ້າໃຈພາສາຜູ້ໄທປາເລີພີ່ນ້ອງນະ. ນີ້ແຫຼະວິຖີຊີວິດຍາຜູ້ຍິງເຂົາເຈົ້ານະ ເຂົາເກືອໝູ ເກືອໝູພີ່ນ້ອງເອີຍ. ໂອ້ ເອົາລູກເອົາເຕົ້ານຳໄດ໋ນີ້ພີ່ນ້ອງເອີຍ. ນີ້ແຫຼະເນາະວິຖີຊີວິດເຂົາເຈົ້າເນາະ. ຍັງໄດ້ ຍັງໄກ່ ເອົ້າ ປົບແລ້ວບັດນີ້ ຫາກະປົບໄປແລ້ວ ເປັນຈັ່ງໃດລະ? ປົບແລ້ວ. ໂອ້ ໜາວ ລົງແລ້ວນະ. ເພື່ອຈະໄດ້ຊອບໜຶ່ງເນາະ ອັນນີ້ບໍ່ເຕັມຊອບຊະເດ້ເນາະ. ເດີນໜຶ່ງຊິໄດ້ຈັກຊອບພີ່ນ້ອງ? ລາວເອົາໄປເດີນໜຶ່ງ ໃຊ້ເວລາເດີນໜຶ່ງໄປຫາແຄມ ເອົາມາຕາກ 3-4 ມື້ ຄັນມັນແດດແທ້ກໍ 2 ມື້ເນາະ ສາວນວນເນາະ. ຄັນມັນບໍ່ແດດກໍ 5 ມື້ພຸ້ນແຫຼະເນາະ. ຝົນຕົກພ້ອມ ມື້ນີ້ກໍບັງເອີນອາກາດມັນກໍໄຄແນ່ ມັນແດດ. ໄປມາເນາະ. ນີ້ໝົດແລ້ວເດ້ ມີເຕັມຊອບຊ້ຳບາດນີ້. ເອົາຂອງເຂົາຕື່ມໃສ່ກໍບໍ່ໄດ້ບໍ່ນະ ສາວນວນ? ຂອງໃຜຂອງມັນບໍ່? ໂດຍ. ຊາວບ້ານເຂົາມາຂາຍໄດ໋. ຍໍໄປບໍ່? ມັດບາດນີ້ ມັດພໍ່ຄ້າ ບໍ່ມັດບໍ່? ເດັກນ້ອຍເຂົາເຈົ້າມາບັກຫຼາຍໆນີ້ພີ່ນ້ອງ. ນີ້ກ່ອນເນາະ ຕິດຜູ້ໃດນ້ອຍນີ້. ວ້າ ຊາວບ້ານເຂົາເຈົ້າກໍມາຂາຍນຳພີ່ນ້ອງ ຫຼັງຈາກພໍ່ຄ້າມາຊື້ນີ້ເນາະ ຫຼໍ່ເລີຍແຕ່ລະມື້ນະ. ພໍ່ຄ້າມາຊື້ແລ້ວກໍຈະຕ້ອງໄດ້ຕິດໃຫ້ເຂົາເຈົ້າ. 11 ໂລ. ດີໃຈບໍ່ມື້ນີ້? ດີໃຈເນາະ. ຈັກມື້ນີ້ໄປເອົານີ້? ສອງມື້. ໂອ້ ສອງມື້ພີ່ນ້ອງ ແມ່ນບໍ່? ສອງມື້ວ່າຊັ້ນ ນວນລາວເວົ້ານະ. ມາຕາກອີກສອງມື້ອີກ. ອັນໃນດອກ ນີ້ ວັນນີ້ໄດ້ຈັກມື້ເດ້ ຈັກໂລເດ້ ເຕັມສອບນີ້? 34. ບາມີໂບນ. ແນວລາກແກ່ຂອງພໍ່ຄ້າກັບລົດໄຖນາພີ່ນ້ອງ ເຕັມ ເດັກນ້ອຍເຕັມເລີຍເນາະ. ບໍ່ເຄີຍເຫັນເຕັມເລີຍພີ່ນ້ອງເອີຍ. ເຈົ້າຍໍພີ່ນ້ອງ 46 ໂລເນາະ ສອບໜຶ່ງ ເຮັດສອບທີສອງ. 97 ກິໂລ. ເດີນໜຶ່ງໄດ້ພຽງແຕ່ສາມສອບປາຍເດ້ພີ່ນ້ອງ ສອງສາມຄົນເນາະ ຂຶ້ນໄປຫາເນາະ ເພື່ອຊິໄດ້ຂາຍ ໃຊ້ເວລາຢູ່ເປັນເດືອນ. ສອງສອບ ສາມສອບປາຍ ສາມສອບເຄິ່ງ ບໍ່ໄດ້ສີ່ສອບຊ້ຳພີ່ນ້ອງ. ເຈັດແຫຼະ 75. ຮະ 74 74 ໃສ່ກະເຈາະຕ້ອງເບົາ ຕ້ອງເບົາຕົວໃດ ຖ້າມັນບໍ່ເຖິງໜ້ອຍໜຶ່ງລະຖືວ່າຫຼຸດລົງເນາະ. ບໍ່ນີ້ ຫາຊື້ເຂົ້າຊື້ບໍ່? ອໍ ນັບເບິ່ງເດີ ຄົບບໍ່? ນັບເບິ່ງລະ. ໂອ້ ດີໃຈໄດ້ເງິນໄປແລ້ວບາດນີ້ພີ່ນ້ອງ ເອົາໄປໃຫ້ແມ່ນະເນາະ.